ສອນສ້າງບັນຊີ BX Trade ໃໝ່ລ່າສຸດແບບງ່າຍໆເລີຍ, ເບິ່ງຄລິບນີ້ເລີຍທຸກຄົນເນາະ. ມື້ນີ້ເນາະ ໃຜທີ່ວ່າສົນໃຈທີ່ຢາກສະໝັກເປີດບັນຊີ BX Trade ທຸກຄົນເນາະ, ເບິ່ງຄລິບນີ້ເລີຍເນາະ. ຂັ້ນຕອນທຳອິດໃຫ້ທຸກຄົນເຂົ້າໄປທີ່ແອັບ Google Chrome ເດີທຸກຄົນເດີ ຫຼືວ່າກົດເຂົ້າຜ່ານລິງທີ່ມີລະຫັດແນະນຳເນາະ ຂອງຜູ້ທີ່ວ່າເປັນ VIP ຫຼືວ່າເປັນ Leader ເນາະ ຫຼືວ່າລິງຂອງຂ້ອຍເອງກໍໄດ້ທຸກຄົນເນາະ. ດຽວຂ້ອຍຈະແປະລິງໄວ້ໃນກ້ອງຄລິບນີ້ເນາະ, ໃຫ້ທຸກຄົນກົດເຂົ້າຜ່ານລິງຕົວນີ້ແລ້ວເນາະ, ມັນຈະມີລິງສະໝັກແລ້ວ ມັນຈະມີລະຫັດເຊີນຂອງຂ້ອຍພ້ອມເນາະທຸກຄົນເນາະ. ມາ ຫຼັງຈາກນັ້ນເນາະ ບໍ່ແຕກຕ່າງຫຍັງເນາະ, ໃຫ້ທຸກຄົນເຂົ້າມາທີ່ Google Chrome ກໍໄດ້ ຫຼືວ່າຈະກົດເຂົ້າຜ່ານລິງທຸກຄົນເນາະ, ແຕ່ວ່າມື້ນີ້ຂ້ອຍຈະມາສອນຜ່ານ Google Chrome ເອົາເນາະ. ປຶບ ເຂົ້າມາທີ່ Google Chrome ເນາະ, ໃຫ້ເຮົາພິມຄົ້ນຫາເນາະ, ພິມຄົ້ນຫາຄຳວ່າ BX Trade ທຸກຄົນເນາະ, BX Trade ເນາະ. ໂອເຄ ຫຼັງຈາກນັ້ນກົດຄົ້ນຫາເລີຍ. ເຫັນບໍ່ທຸກຄົນ ມັນຈະມີໜ້ານີ້ເນາະ. ໃຫ້ເຮົາກົດໃສ່ເລີຍ ປຶບ ໂອເຄ ມັນຈະເດ້ງມາໜ້ານີ້ເລີຍເນາະ, ທຳອິດເລີຍເນາະ, ເປັນໜ້າຕ່າງທຳອິດຂອງ BX Trade ທຸກຄົນເນາະ. ໃຫ້ເຮົາມາປ່ຽນພາສາກ່ອນກໍໄດ້ທຸກຄົນເນາະ. ເຫັນບໍ່ ມັນຈະມີສັນຍະລັກເນາະ ທີ່ວ່າເປັນກົມໆເນາະ, ເປັນຮູບໜ່ວຍໂລກຕົວນີ້ທຸກຄົນເນາະ. ເຮົາກົດໃສ່ປຶບ ໃຫ້ເຮົາມາເລືອກພາສາ ເຫັນບໍ່ ມັນຈະມີພາສາປະມານນີ້ເນາະ. ດຽວເຮົາຈະເລືອກເປັນພາສາໄທເນາະ, ພາສາທີ່ເຮົາຮູ້ຈັກເນາະ ອ່ານໄດ້ທຸກຄົນເນາະ. ແລະ ທຳອິດເນາະ ໃຫ້ເຮົາມາ ເຫັນບໍ່ ອ່ານເບິ່ງຕົວນີ້ກ່ອນກໍໄດ້ທຸກຄົນເນາະ, ອ່ານເບິ່ງລາຍລະອຽດເນາະ, ເລື່ອນຂຶ້ນອ່ານເບິ່ງເນາະ. ມັນກໍມີການແນະນຳເນາະ ວ່າເລື່ອງໃບອະນຸຍາດເນາະ, ວິທີການດຳເນີນການ ເຫັນບໍ່ ຈົດທະບຽນຢູ່ໃສຢູ່ໃສເນາະ, ທີ່ຕັ້ງຢູ່ໃສຢູ່ໃສ ມັນກໍບອກເນາະ. ຕົວນີ້ເປັນ support ເນາະ ເຫັນບໍ່ ແລ້ວກະຄຳເຕືອນເລື່ອງຄວາມສ່ຽງ ມັນກະໄດ້ແນະນຳໃຫ້ເນາະ ໃຫ້ທຸກຄົນມາອ່ານເນາະ. ໂອເຄ ໃຫ້ເຮົາມາກົດໃສ່ຕົວນີ້ທຸກຄົນເນາະ, ເຫັນບໍ່ ມັນຈະມີລົງຊື່ເຂົ້າໃຊ້ ລົງຊື່ເຂົ້າໃຊ້ເນາະ, ຕົວນີ້ເຂົ້າສູ່ລະບົບ. ຄືໃນກໍລະນີທີ່ເຮົາສ້າງບັນຊີແລ້ວເນາະ ເຮົາຢາກເຂົ້າໄປເນາະ, ເຮົາບໍ່ໄດ້ເຂົ້າຜ່ານລິງຄືເກົ່າຫັ້ນນະເນາະ, ຫຼືວ່າໃຜທີ່ກົດເຂົ້າຜ່ານລິງ ໃຫ້ທຸກຄົນເຂົ້າມາທີ່ Google Chrome ແລ້ວກະຄົ້ນຫາ BX Trade ເນາະ, ເຂົ້າສູ່ລະບົບຕົວນີ້ກໍໄດ້ເນາະ. ແຕ່ວ່າມື້ນີ້ເຮົາມາສ້າງບັນຊີຕົວໃໝ່ເດ້ ໃຫ້ເຮົາກົດຄຳວ່າລົງຊື່ເຂົ້າໃຊ້ເນາະ ປຶບ ແລ້ວມັນຈະມີໃຫ້ເລືອກເນາະ ລົງຊື່ດ້ວຍ Facebook ບໍ່ ຫຼືວ່າລົງຊື່ດ້ວຍ Google ເນາະ, ລົງທະບຽນເນາະ ເຫັນວ່າມັນຈະມີລົງທະບຽນດ້ວຍ Gmail ເນາະ, ໃຫ້ເຮົາມາເລືອກເອົາເລີຍເນາະທຸກຄົນເນາະ. ໃຫ້ເຮົາເລືອກເອົາເນາະ ລົງຊື່ດ້ວຍ Google ເນາະ ປຶບ ກົດໃສ່ປຶບ ເຫັນບໍ່ ມັນຈະມີບັນຊີຂອງເຮົາ ບັນຊີອີເມວຂອງເຮົາທີ່ເຮົາສະໝັກເນາະ, ເປັນບັນຊີ Google ທຸກຄົນເນາະ, ເປັນຕົວນີ້ບໍ່ ຫຼືວ່າເຮົາຊິໃຊ້ຕົວອື່ນເນາະ. ສຳລັບຂອງຂ້ອຍແມ່ນຂ້ອຍຈະເລືອກຕົວນີ້ເລີຍເນາະ ເພາະວ່າເປັນອີເມວທີ່ຫາກະສ້າງມາແລ້ວເນາະ, ທັງເປີດລະຫັດຄວາມປອດໄພອີ່ຫຍັງກະສຳເລັດແລ້ວເນາະ. ໃຫ້ເຮົາມາເລືອກເອົາອີເມວຕົວນີ້ປຶບ ເຫັນບໍ່ ແລະ ຫຼັງຈາກນັ້ນເນາະ ລົງຊື່ໃຊ້ງານໃນ bxtrade.net ເນາະ, ເຫັນບໍ່ ອີເມວຂອງເຮົາຕົວນີ້ເລີຍເນາະ. Google ເນາະ ຈະໃຫ້ອະນຸຍາດໃຫ້ BX Trade ເຂົ້າເຖິງຂໍ້ມູນເນາະ ກ່ຽວກັບຄຸນນີ້ເລີຍເນາະ, ເຫັນບໍ່ ໂປຣໄຟລ໌. ຫຼັງຈາກນັ້ນໃຫ້ເຮົາກົດດຳເນີນການຕໍ່ ປຶບ ແລະມັນຈະເດ້ງມາໜ້ານີ້ ເຫັນບໍ່ທຸກຄົນ? ມັນຈະເດ້ງມາໜ້ານີ້ເນາະ ເຫັນບໍ່? ອີເມວຂອງເຮົາ ຄືເຮົາເລືອກເອົາ Google ນີ້ ສະແດງວ່າເຮົາບໍ່ໄດ້ພິມໃສ່ເນາະ, ເຮົາບໍ່ໄດ້ພິມອີເມວຂອງເຮົາໃສ່ເລີຍເນາະ, ພຽງແຕ່ເຮົາກົດໃສ່ແລ້ວມັນຈະເດ້ງມາໜ້ານີ້ ຫຼືວ່າເຮົາຈະເລືອກເປັນລົງຊື່ດ້ວຍອີເມວເນາະ, ເຮົາກໍມາກົດໃສ່. ຄືຫຼາຍຄົນທີ່ກົດເຂົ້າຜ່ານລິງເນາະ, ກົດເຂົ້າຜ່ານລິງມັນກໍຈະເດ້ງມາໜ້ານີ້ຄືກັນເນາະ, ມັນຈະມີການໃຫ້ສ້າງລະຫັດຜ່ານ ແລ້ວກໍຢືນຢັນລະຫັດຜ່ານ, ໃສ່ລະຫັດເຊີນ, ຕົວນີ້ສຳຄັນເດີທຸກຄົນເດີເນາະ, ໃສ່ລະຫັດເຊີນນີ້ ຕົວນີ້ສຳຄັນເນາະ. ຄືໃນກໍລະນີທີ່ທຸກຄົນເນາະ ຢາກທີ່ຈະເຂົ້າຮ່ວມສຶກສາຢູ່ໃນກຸ່ມເນາະ ຢູ່ໃນທີມກັບຂ້ອຍເນາະ, ແນ່ນອນຂ້ອຍມີເງື່ອນໄຂເນາະ, ຕ້ອງເປັນຄົນທີ່ສະໝັກແລ້ວໃສ່ລະຫັດເຊີນຂອງຂ້ອຍເທົ່ານັ້ນເນາະ, ໃສ່ລະຫັດເຊີນຂອງຂ້ອຍເທົ່ານັ້ນ. ຖ້າວ່າໃຜທີ່ໃສ່ລະຫັດເຊີນຂອງຂ້ອຍເນາະ, ຂ້ອຍຈະຮັບໃນການເຕີມຖອນຊື້ຂາຍຫຼຽນແບບພາຍໃນໃຫ້ເນາະ, ແລ້ວກະຈະເພີ່ມເຂົ້າກຸ່ມ, ຈະມີກຸ່ມໃຫ້ສຶກສາຮຽນຮູ້ເນາະ. ສຳລັບຕົວນີ້ແບບຟຣີໆເລີຍເນາະ. ມາ ດຽວຂ້ອຍຈະໃສ່ລະຫັດເຊີນເລີຍເນາະທຸກຄົນເນາະ. ລະຫັດເຊີນໃຫ້ທຸກຄົນໃສ່ຕາມນີ້ເລີຍເນາະ. ໃສ່ຕາມຂອງຂ້ອຍນີ້ເລີຍເນາະ ເພາະວ່າມັນເປັນລະຫັດເຊີນຂອງຂ້ອຍເອງທຸກຄົນເນາະ. ໃຫ້ທຸກຄົນຈື່ຕົວໜັງສືເລີຍເນາະ ຫຼືວ່າຖ້າທຸກຄົນກົດເຂົ້າຜ່ານລິງຂອງຂ້ອຍນະ ມັນຈະມີລະຫັດເຊີນຂອງຂ້ອຍຢູ່ຫັ້ນຢູ່ແລ້ວເນາະ. ຖ້າວ່າທຸກຄົນທີ່ບໍ່ໄດ້ເຂົ້າຜ່ານລິງເນາະ ເຂົ້າຜ່ານ Google Chrome ໃຫ້ທຸກຄົນໃສ່ລະຫັດເຊີນຕາມນີ້ເລີຍເນາະ LRMXPIOX ທຸກຄົນເນາະ ຫ້າມພິມຜິດເນາະ ຫ້າມພິມຜິດຕົວນີ້ເລີຍເນາະທຸກຄົນເນາະ. ຫຼັງຈາກນັ້ນໃຫ້ເຮົາມາສ້າງລະຫັດຜ່ານເນາະ ຕົວນີ້ນີ້ເຫັນບໍ່ ມັນຈະມີເນາະ ฉัນຢືນຢັນວ່າฉัນອາຍຸ 18 ປີຂຶ້ນໄປ ແລະ ຍອມຮັບນະໂຍບາຍຄວາມເປັນສ່ວນໂຕ ເຫັນບໍ່? ຄືແນ່ນອນເນາະ ຕ້ອງມີອາຍຸ 18 ປີຂຶ້ນໄປເນາະ ໃຜທີ່ຢາກສະໝັກເນາະ. ຖາມວ່າອາຍຸຕ່ຳກວ່າຫັ້ນສະໝັກໄດ້ບໍ່? ສະໝັກໄດ້ເນາະ ແຕ່ວ່າໃນກໍລະນີທີ່ລົງທຶນທຸກຄົນເນາະ ເຮົາຕ້ອງມີອາຍຸ 18 ປີຂຶ້ນໄປເນາະ. ເຮົາຢືນຢັນເນາະ ເຮົາຍອມຮັບຄວາມສ່ຽງໄດ້ເນາະ 18 ປີ ເຫັນບໍ່ ຕົວນີ້. ຫຼັງຈາກນັ້ນເຮົາມາສ້າງກ່ອນເນາະ ສ້າງລະຫັດຜ່ານ. ດຽວເຮົາຈະໃສ່ເປັນ ໃຫ້ໃສ່ແບບຍາກໆເນາະ ແບບລັດກຸມເນາະ ໃສ່ຕົວໜັງສືແບບຕົວໃຫຍ່ແລ້ວກະຕົວນ້ອຍ. ໂອເຄ ເອົາເປັນຕົວນີ້ກໍໄດ້ເນາະ ປຶບ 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 ໃສ່ໄປເນາະ. ໂອເຄ ເຮົາມາຄອນເຟີມອີກບາດໜຶ່ງເນາະ ເຮົາມາຄອນເຟີມອີກບາດໜຶ່ງ. ເຫັນບໍ່ ເຮົາມາເປີດນີ້ລະເບິ່ງເລີຍເນາະ ຄອນເຟີມອີກ. ຕ້ອງໃຫ້ຄືກັນເນາະ ສຳລັບລະຫັດສອງໂຕນີ້ ໂຕເທິງກັບໂຕລຸ່ມທຸກຄົນເນາະ ເຫັນບໍ່ ສອງໂຕນີ້ຕ້ອງໃສ່ຄືກັນເນາະ ເປັນການຄອນເຟີມເນາະ. ຕອນນີ້ກະເພື່ອບໍ່ເປັນການລືມເນາະ ໃຫ້ເຮົາຈົດ ຫຼືວ່າແຄປຮູບເອົາກໍໄດ້ເນາະ. ເຮົາຈົດໄວ້ເນາະ ລະຫັດໂຕນີ້ເຮົາຕ້ອງໄດ້ໃສ່ອີກເນາະ ເວລາທີ່ເຮົາຈະເຂົ້າໄປໃນລະບົບ ເຮົາກໍຕ້ອງໄດ້ໃສ່ອີກເນາະ ອີເມວ ລະຫັດຜ່ານໂຕນີ້ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາຢືນຢັນ ເຫັນບໍ່ທຸກຄົນເນາະ ກົດຢືນຢັນປຶບເນາະ ວ່າອາຍຸ 18 ປີຂຶ້ນໄປ. ໂອເຄ ຫຼັງຈາກນັ້ນລູກສອນເນາະ ເຫັນບໍ່ ຕົວນີ້ມັນຕ້ອງເປັນສີຂຽວເນາະ ຖ້າວ່າມັນເປັນໝາຍທ້ວງເປັນສີແດງມັນຈະບໍ່ໄດ້ເນາະ ມັນຕ້ອງຂຶ້ນເປັນສີຂຽວແບບນີ້ເນາະ success ທຸກຄົນເນາະ. ຫຼັງຈາກນັ້ນກົດລົງຊື່ເຂົ້າສາຍປຶບ ກົດລົງຊື່ເຂົ້າສາຍເລີຍເນາະ. ໂອເຄ ລໍຖ້າແປັບໜຶ່ງທຸກຄົນເນາະ ຖ້າວ່າໃຜທີ່ອິນເຕີເນັດໄວມັນຈະໄດ້ເນາະ. ເຮົາກົດເຊບໄວ້ກໍໄດ້ເນາະ ຕົວນີ້ປຶບເນາະ. ໂອເຄ ເຫັນບໍ່ທຸກຄົນເນາະ ສຳເລັດໄປເປັນທີ່ຮຽບຮ້ອຍເນາະ ແຮ່ງງ່າຍເນາະ. ຖ້າວ່າໃນກໍລະນີ ອີກກໍລະນີໜຶ່ງທຸກຄົນເນາະ ຖ້າວ່າໃຜທີ່ສະໝັກຢູ່ໂທລະສັບເນາະ ມັນຈະລໍຖ້າອີກຂັ້ນຕອນໜຶ່ງ ຄືມັນຈະສົ່ງຂໍ້ຄວາມໄປຫາທາງ Gmail ເນາະ. ທຸກຄົນເບິ່ງຄລິບ ຫຼາຍໆຄລິບຍ້ອນຫຼັງຂ້ອຍກໍໄດ້ເນາະ ໃນກໍລະນີການສ້າງຢູ່ໃນໂທລະສັບເນາະ ກະຂ້ອຍໄດ້ເຮັດຄລິບລົງໄປແລ້ວເນາະ. ມັນຈະມີໃຫ້ລໍຖ້າຂັ້ນຕອນໜຶ່ງ ແລະ ມັນຈະສົ່ງຂໍ້ຄວາມໄປຫາທາງ Gmail ໃຫ້ທຸກຄົນກົດ activate ເນາະ activate ເນາະ ຢູ່ໃນ Gmail ເນາະ ຕົວໜັງສືສີສົ້ມເນາະ ສີສົ້ມຕົວນັ້ນກົດເຂົ້າມາແລ້ວມັນຈະເດ້ງມາໜ້ານີ້ເລີຍເນາະ. ຖືວ່າສຳເລັດແລ້ວເນາະທຸກຄົນເນາະ ຖືວ່າສຳເລັດແລ້ວເນາະ ໃນການສ້າງບັນຊີ BX Trade ເນາະ. ຕົວນີ້ນີ້ຂ້ອຍສ້າງຢູ່ໃນ Mac ເນາະ ຢູ່ໃນ MacBook ເນາະທຸກຄົນເນາະ ຫຼືວ່າໃຜທີ່ສ້າງຢູ່ໃນຄອມກະປະມານນີ້ເລີຍທຸກຄົນເນາະ. ມັນກະບໍ່ໄດ້ຍາກເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ຖືວ່າຈົບພຽງເທົ່ານີ້. ດຽວຄລິບຕໍ່ໄປຂ້ອຍຈະມາສອນວິທີການຕັ້ງເນາະ ຕັ້ງລະຫັດຄວາມປອດໄພ 2FA ເນາະ. ເຫັນບໍ່ ເຮົາມາທີ່ໂປຣໄຟລ໌ ມັນຈະເຫັນເນາະ ທັງລະຫັດຄວາມປອດໄພ 2FA ເນາະ ເຫັນບໍ່ ຕົວນີ້ລະຫັດຜ່ານທຸລະກຳເນາະ. ໂອເຄເນາະ ໃຫ້ທຸກຄົນມາເບິ່ງ ID ຂອງຕົວເອງເນາະ. ID ນີ້ຈະເປັນຕົວນີ້ເລີຍເນາະ ເຫັນບໍ່ ID ຂອງເຮົາເນາະ ມັນຈະບໍ່ຊ້ຳກັນຢູ່ແລ້ວເນາະ. ໂອ້ ID ຕົວນີ້ງາມເນາະ 31 ແລ້ວກະ 5 ສີ່ໂຕ ແລ້ວກະ 34 ທຸກຄົນເນາະ ງາມໆເລີຍ ເຫັນບໍ່. ມັນຈະມີຊື່ ຕົວນີ້ເຮົາສາມາດປ່ຽນໄດ້ເນາະ ເຮົາສາມາດແກ້ໄຂໄດ້ ສຳລັບຊື່ຕົວນີ້ເນາະ ເຮົາສາມາດແກ້ໄຂໄດ້ເນາະທຸກຄົນເນາະ. ຂໍພຽງແຕ່ເຮົາຕັ້ງຄ່າເນາະ ເຫັນບໍ່ ມັນຈະມີແກ້ໄຂໂປຣໄຟລ໌ຕົວນີ້ ໃຫ້ເຮົາມາໃສ່ຮູບ ອັບໂຫຼດຮູບຂອງຕົວເອງມາໃສ່ເນາະ ອັບໂຫຼດຮູບຂອງຕົວເອງມາໃສ່. ແຕ່ຂ້ອຍນີ້ບໍ່ຟ້າວໃສ່ເທື່ອ ຂ້ອຍຈະປ່ຽນຊື່ກ່ອນເນາະ ເອົາເປັນວັນນາ. ໂອເຄ ຫຼັງຈາກນັ້ນກະປຶບ ມັນອາດຈະຊ້ຳເນາະ ເອົາເປັນ ປຶບ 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 ໂອເຄ ໜ້າຈະບໍ່ຊ້ຳ. ຖືວ່າສຳເລັດທຸກຄົນເນາະ ເຫັນບໍ່. ອັນນີ້ເປັນຊື່ຫຼິ້ນເນາະ ID ຕົວນີ້ເນາະ ID ຕົວນີ້ນີ້ ຄືທຸກຄົນເນາະ ທຸກຄົນສະໝັກຜ່ານລິງຂອງຂ້ອຍເນາະ ໃຫ້ທຸກຄົນເອົາ ID ຕົວນີ້ສົ່ງໄປໃຫ້ຂ້ອຍເນາະ ດຽວຂ້ອຍຈະໄປກວດສອບເນາະ. ID ນີ້ເຮົາຢາກເອົາງ່າຍນີ້ ງ່າຍໆເນາະ ໃຫ້ເຮົາເຂົ້າມາທີ່ກະເປົາ ເຂົ້າມາທີ່ກະເປົາເນາະ ແລະທຸກຄົນກົດມາບ່ອນເຕີມເງິນປຶບ ເຫັນບໍ່ ມັນຈະມີ QR ໂຕນີ້ ແລະທຸກຄົນກົດເອົາປຸ່ມນີ້ເລີຍເນາະ ຄັດລອກເນາະ ຄັດລອກປຶບ ເຫັນບໍ່ ຄັດລອກໄປຍັງຄີບອດເນາະ ແລະໄປວາງ ຫຼັກໆໃຫ້ທຸກຄົນຄັດລອກເອົາ ຈະເປັນການດີເນາະ ເພື່ອທີ່ຈະບໍ່ຜິດພາດ ໃນກໍລະນີທີ່ເຮົາພິມແລ້ວມັນອາດຈະມີການຜິດພາດກໍເປັນໄປໄດ້ ທາງນັ້ນໃຫ້ທຸກຄົນຄັດລອກເອົາໂຕນີ້ເລີຍປຶບ ແລ້ວກໍສົ່ງໄປໃຫ້ເນາະ ຖ້າວ່າທຸກຄົນກົດເຂົ້າຜ່ານລິງຂອງຂ້ອຍ ທຸກຄົນສົ່ງ ID ໂຕນີ້ໄປໃຫ້ຂ້ອຍກວດສອບ ຖ້າວ່າໃສ່ລະຫັດເຊີນຂອງຂ້ອຍນີ້ ຂ້ອຍຈະກວດສອບເຫັນເນາະ ແລະມີຂໍ້ດີກໍຄື ໜຶ່ງ ຂ້ອຍຈະຮັບໃນການເຕີມຖອນເນາະ ແບບພາຍໃນໃຫ້ເນາະ ເຕີມຖອນເນາະ ແບບພາຍໃນໃຫ້ທຸກຄົນເນາະ ແລະຈະເພີ່ມເຂົ້າກຸ່ມ ຈະມີກຸ່ມສຶກສາຮຽນຮູ້ເນາະ ຂ້ອຍຈະໃຫ້ຄວາມຮູ້ພື້ນຖານເນາະ ວິທີການແນະນຳອີ່ຫຍັງຕ່າງໆ ທຸກຄົນເນາະ ອັນນີ້ກໍເປັນເງື່ອນໄຂຂອງຂ້ອຍເນາະ ທຸກຄົນເນາະ ໂອເຄເນາະ ວິທີສ້າງເນາະ ວິທີເບິ່ງ ID ເນາະ ແລ້ວກະວິທີສະໝັກອີ່ຫຍັງຕ່າງໆ ທຸກຄົນເນາະ ເອົາໄວ້ປະມານນີ້ ດຽວຄລິບຕໍ່ໄປ ດຽວຂ້ອຍຈະມາແນະນຳເປັນຄວາມຮູ້ພື້ນຖານເນາະ ຄວາມຮູ້ພື້ນຖານແດ່ເນາະ ເປີດລະຫັດຄວາມປອດໄພ 2FA ເປີດລະຫັດຜ່ານທຸລະກຳເນາະ ວິທີການຢືນຢັນຕົວຕົນເນາະ ຖ້າວ່າໃຜທີ່ຢາກຢືນຢັນຕົວຕົນ ທຸກຄົນເນາະ ດຽວຄລິບຕໍ່ໄປເນາະ ໂອເຄ ສຳລັບຄລິບນີ້ຂອບໃຈທຸກຄົນທີ່ຮັບຊົມເນາະ ຢ່າລືມກົດໄລ ກົດແຊ ກົດຕິດຕາມ ທຸກຄົນເນາະ ເພື່ອທີ່ຈະບໍ່ພາດເຕັກນິກຄວາມຮູ້ດີໆເນາະ ກ່ຽວກັບການເທຣດຢູ່ໃນແພລດຟອມຂອງ BX Trade ນີ້ ທຸກຄົນເນາະ ດຽວຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ທຸກຄົນເນາະ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ ໂອເຄ ສຳລັບຄລິບນີ້ ບາຍບາຍ.